ບໍ່ໄດ້ຖາມຂ່າວເອື້ອຍ ຊິຮູ້ບໍ່ວ່າເອື້ອຍຢູ່ໃສ? ເອື້ອຍໜ້າຊິໄປຢູ່ນຳພໍ່. ໂອ້ ເພິ່ນໜ້າຊິໃຫ້ພໍ່ເພິ່ນຫາງານໃຫ້ຫັ້ນນະ. ຢູ່ນຳພໍ່ ພໍ່ໂຕໄປເຮັດຢູ່ພຸ້ນ? ໂດຍ ພໍ່ຢູ່ກຸງເທບ. ໄປແຕ່ເຫິງເລີຍຕິ? ໂດຍ. ໂອ້ຍ ພີ່ນ້ອງເອີຍເນາະ ຜິດກັນບໍ່ຈັ່ງໄປ ເປັນຫຍັງ? ບໍ່ຮູ້ ເພິ່ນຢາກໄປແລ້ວເພິ່ນກໍໄປບັດ. ໄປແຕ່ລະເທື່ອຄືກັນ. ຮອດບໍ່ຮອດນີ້ບໍ່ສົນ. ບໍ່ສົນ. ເຈົ້າກໍແຊັດຖາມລູກຢູ່ບໍ່ລະ? ກໍແຊັດກໍເຫັນຢູ່ ເພິ່ນລົງໄປເບິ່ງ ຫາເພິ່ນກໍບໍ່ຕອບອີກ. ອ່ານຢູ່ແຕ່ບໍ່ຕອບ. ລອຍດິ ຍັງວ່າໂອ້ຍ ໂພດ ໂອ້ ນີ້ແມ່ເຈົ້າເສຍໃຈເດ້ ນ້ອຍໃຈເດີ. ຂອບໃຈ. ໂດຍ ຂອບໃຈເພິ່ນນີ້ ຍົກມືຂອບໃຈແດ່ເນາະ. ຂອບໃຈເດີ ຜູ້ໃຫຍ່ໃຈດີທີ່ຝາກເງິນມາໃຫ້ອີ່ຫຼ້າຊື້ຂະໜົມ ກໍຂໍໃຫ້ຢູ່ດີມີແຮງ ໂອ້ ເອົາມາຂາຍ ຢາກຂາຍເທົ່າໃດ? ອີ່ແມ່ ມາໃຫ້ແສນຍາຊິໃຫ້ກະ ເອົ້າ ເທົ່າໃດກໍເອົາເນາະນາງ. ໃຫ້ 500 ກີບກໍພໍໄດ້ຊັ້ນ ໄດ້ບໍ່? ເອີ ເພິ່ນຊິໃຫ້ ເອົາ ແລ້ວແຕ່ຊິໃຫ້ ເຮົາຊິໃຫ້ 500 ຊັ້ນເດີ ໄດ້ບໍ່? ໄດ້ບໍ່? 1,000 ໄປ 1,000. ຮະ? ບໍ່. ເອົ້າ ໃຫ້ໄດ້ເທົ່າໃດແລ້ວບັດນີ້? 20,000 ກໍນ້ອຍກໍເອົານະ. 20,000 ໂອເຄ. ໄປພີ່ນ້ອງເອີຍ ມື້ນີ້ກະເຂົ້າມາທາງເຮືອນເອື້ອຍນາງເນາະ ພໍດີມາຢ້ຽມມາຢາມອີ່ຫຼ້າກ່ອນ ທາງຍາຍອ້າຍເພິ່ນຝາກເງິນມາໃຫ້ພີ່ນ້ອງເອີຍເນາະ ນາງແຂກນ້ອຍ ໄປ ໄປຢ້ຽມຢາມຖາມຂ່າວກ່ອນ. ໂທ້ ພີ່ນ້ອງເອີຍເນາະ ເອົ້າ ຢູ່ເຮືອນກັບໃຜ? ແມ່ໂຕໄປໃສ? ພີ່ນ້ອງເອີຍເນາະ ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ມື້ນີ້ກະມາຢ້ຽມຫຼານກ່ອນ ມາຫານ້ອງແຂກນ້ອຍ ພີ່ນ້ອງເອີຍ ພີ່ລະ ຢ້ຽມຢາມຖາມຂ່າວນ້ອງແຂກກ່ອນ. ອຶບ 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 ໂທ້ ຢູ່ຜູ້ດຽວ. ສະບາຍດີລະ. ແມ່ໄປລ້ຽງງົວ. ໂດຍ. ເອື້ອຍເດ້ຊະ? ເອື້ອຍໄປໄທແລ້ວ. ອ້າວ ໄປຕອນໃດ? ໄປແຕ່ດົນເຕີບແລ້ວ. ໂອ້ ໄປແລ້ວ ພີ່ນ້ອງເອີຍເນາະ. ເອົາ ໄປ ຈະໄປຢູ່ນຳລະບ່າວ ໃຫ້ຜົວ ແຕ່ວ່າມືດ ໄປຈະເອົາສາດມາປູນອກພີ້ກໍໄດ້ລະ ມັນຊິມືດ. ນີ້ພີ່ນ້ອງເອີຍ ຫ້ອງນອນເພິ່ນ. ໂທ້ ມາຢ້ຽມຢາມນ້ອງອິນເດຍ ພີ່ນ້ອງເອີຍ. ຢູ່ສອງຄົນບັດນີ້ຕິ? ນີ້ແຫຼະ ໃຜຈະນອນໂຕນີ້ນະ? ເອົາ ໂຕໃດຈະນອນໃນຫ້ອງ? ເຮົາບໍ່ໄດ້ນອນນຳກັນເດ້ບັດນີ້. ໂອ້ ບໍ່ທຳມະດາ. ນີ້ແຫຼະ ອັນນີ້ເຮືອນ ຕົວບ່າວຕຽງມາເຮັດໃຫ້ແຕ່ຕະກີ້ ພີ່ນ້ອງເອີຍ. ຕະກີ້ນີ້ເຮັດຕົວນີ້ ນີ້ ເທົ່ານີ້ແຫຼະ ເຮືອນດິນຫຼັງແລກນະ ທີ່ບ່າວຕຽງເຮັດນະ ຫ້ອງດຽວນະ ຫ້ອງດຽວຕົບຄອບຕົວນີ້ແຫຼະ ພີ່ນ້ອງເອີຍ. ແລ້ວກະຕໍ່ມາກະ ລາວຕໍ່ເຕີມອອກໄປພຸ້ນ ນັ້ນ ລາວກະຫາເງິນຫາຄຳໄດ້ເອງ ລາວກະເຮັດເອງ ປະມານນີ້ ພີ່ນ້ອງເອີຍເນາະ. ກໍຖືວ່າຕໍ່ຍອດໄປໄດ້ດີຢູ່ ຕະກີ້ບ່າວຕຽງເຮັດໃຫ້ລາວແຕ່ເທົ່ານີ້. ໄປ ມີແຕ່ໄປຕາມຢ້ຽມຢາມຖາມຂ່າວຫຼ້ານ້ອຍກ່ອນ ພີ່ນ້ອງເນາະ. ເອີຍ ເນາະ ເພິ່ນໄປເຮັດງານຢູ່ໃສ? ບໍ່ຮູ້ວ່າເພິ່ນໄປເຮັດງານຢູ່ໃສ ເພາະວ່າບໍ່ໄດ້ຕິດຕໍ່ກັນເລີຍ. ຮະ ເວົ້າແທ້? ໂດຍ. ເອົາ ເປັນຫຍັງຄືບໍ່ຕິດຕໍ່ຫາເອື້ອຍ? ບໍ່ໄດ້ຕິດຕໍ່ ຕໍ່ກັນ. ອ້າວ ເພິ່ນກໍ ບໍ່ໄດ້ຮ້າຍກັນບໍ່? ຮະ ຄືບໍ່ຕິດຕໍ່ຫາກັນ? ເພິ່ນກໍບໍ່ທັກມາ. ໜີບບໍ່ເປັນເທື່ອ. ເບິ່ງ ສະບາຍດີ. ບໍ່ໄດ້ຖາມຂ່າວເອື້ອຍ ຊິຮູ້ບໍ່ວ່າເອື້ອຍຢູ່ໃສ? ເອື້ອຍໜ້າຊິໄປຢູ່ນຳພໍ່. ໂອ້ ເພິ່ນໜ້າຊິໃຫ້ພໍ່ເພິ່ນຫາງານໃຫ້ຫັ້ນນະ. ໄປນຳພໍ່ ພໍ່ໂຕໄປເຮັດຢູ່ພຸ້ນ? ໂດຍ ພໍ່ຢູ່ກຸງເທບ. ໂອເຄ ຄິດວ່າຢູ່ນຳຄົນອື່ນນະ ໂທຖາມເອື້ອຍນີ້. ໄປແຕ່ເຫິງເລີຍຕິ? ໂດຍ. ໂອ້ຍ ພີ່ນ້ອງເອີຍເນາະ ຜິດກັນບໍ່ຈັ່ງໄປ ເປັນຫຍັງ? ບໍ່ຮູ້ ເພິ່ນຢາກໄປແລ້ວເພິ່ນກໍໄປບັດ. ຢ້ານວ່າຮ້າຍກັນກໍມີ. ເອື້ອຍນາງລາວໃສ່ເດ້ພີ່ນ້ອງ ກົດລະບຽບ. ເດັກນ້ອຍໄວລຸ້ນເພິ່ນຢາກອັນນັ້ນແດ່ໜ້ອຍໜຶ່ງ. ໄປຈ້ອຍ ໄປໄທແລ້ວຕິ? ໂດຍ. ລາວກໍບໍ່ໄດ້ໂທມາບອກເອື້ອຍໂຕ? ວ່າບໍ່ໂທມາກໍຫາກະໂທມາມື້ວານນີ້. ໂທມາຖາມວັນເກີດນ້ອງ. ເພິ່ນວ່າ ວັນເກີດເຈົ້າ? ໂດຍ. ມື້ໃດ? ມື້ອື່ນ. ມື້ອື່ນ ອໍ ວັນເກີດນ້ອງອິນເດຍມື້ອື່ນ ພີ່ນ້ອງເອີຍເນາະ. ແມ່ນ. ເອົາ ພີ່ນ້ອງ ເອົາ ນີ້ແຫຼະ ເປົ່າໄວ້ຊົ່ວກິນເດີ. ໂດຍ ຂອບໃຈ. ໄວ້ຊົ່ວກິນວັນເກີດມື້ອື່ນ. ໂອ້ ຈັກປີແຫຼະ? 13. 13 ປີແລ້ວ. ໂດຍ ພີ່ນ້ອງເອີຍເນາະ ໃກ້ຊິເປັນສາວແລ້ວ. ເອົາ ກັບຂະໜົມຊື້ມາຝາກເພິ່ນ ພີ່ນ້ອງເອີຍ ພໍໄດ້ໃຫ້ກິນ. ວັນເກີດເດ້. ແມ່ນ. ວັນເກີດ 13 ປີແລ້ວ. ພໍ່ຕຽງມາຫາຕະກີ້ຈັກປີບໍ່? ຈື່ບໍ່? ໂຕຈັກປີຕະກີ້? ບໍ່ຈື່ ປະມານ 6 7 ປີ. ແມ່ນ. ຊ່ຳນ້ອງສາຍໃໝ່ ຕອນພໍ່ຕຽງໄປເຈີແລກໆ ນ້ອງອິນເດຍນ້ອຍໆ ພີ່ນ້ອງເອີຍເນາະ. ນ້ອຍໆ ຈ່ອຍໆ ແບບນີ້ແຫຼະ. ດຽວນີ້ກໍຍັງນ້ອຍຄືເກົ່າ. ກໍໄດ້ເອື້ອຍນາງຫັ້ນແຫຼະ ກໍຕາມເຊື້ອຕາມແນວກັນ ເພາະວ່າເພິ່ນບໍ່ມັກກິນ. ແຕ່ນ້ອງໝວຍນີ້ຊິຄືພໍ່ເນາະ. ໂດຍ. ໜ້າຕາຄືພໍ່. ຄົນກະຊິວ່າຈັ່ງໃດ ພໍ່ໂຕຄົນຢູ່ໃສກໍວ່າ? ພໍ່ບໍ່? ຄົນໃນບ້ານແຫຼະ. ຄົນໃນບ້ານແຫຼະບໍ່? ໂດຍ. ຄືຄົນລາວຄັກໆກັນນະ ພີ່ນ້ອງເນາະ ຄົນລາວຄັກໆ ແຕ່ວ່າມີລູກມາກໍໜ້າແບບ ຫຼາຍຄົນກະວ່າຄືອິນເດຍ ກໍເລີຍເອີ້ນນ້ອງອິນເດຍ. ທີ່ຈິງເພິ່ນບໍ່ໄດ້ແມ່ນນ້ອງອິນເດຍ. ຊື່ ບອກ FC ຫຼືຊື່ຫຍັງ? ຊື່ກອງຄຳ. ກອງຄຳ. ໂດຍ. ຍັງປ່ຽນຊື່ເດ້ຊະ? ຊື່ຫຼິ້ນບໍ່? ຮະ? ຊື່ຫຼິ້ນ ຊື່ອອມແອມ. ອອມແອມ ນ້ອງອອມແອມ. ແມ່ນ ແຕ່ວ່າຊື່ແທ້ກໍຍັງຊິໄປປ່ຽນ ເພາະວ່າແບບໄປເບິ່ງມາແລ້ວ ຊື່ກອງຄຳ ແບບວ່າມັນມີໂຕຕາຍຫັ້ນນະ ບັດນີ້ເພິ່ນກໍເລີຍໃຫ້ປ່ຽນ. ໂຕຕາຍໄປໃດ? ບໍ່ຮູ້ ແບບວ່າໄປເບິ່ງນຳອີ່ຫຍັງໝໍແບບນັ້ນແຫຼະ ແບບມັນມີໂຕໜັງສືແບບສະຫຼະຫັ້ນນະ ມັນມີສະຫຼະຕາຍ ບັດນີ້ເພິ່ນກໍເລີຍ ກອງ ແມ່ນ ຄຳ. ຕາຍໄປເລີຍວະ. ອັນນີ້ກໍບໍ່ຮູ້. ແຕ່ວ່າ ສະບາຍດີ ບ່າວຕຽງ. ອີຫຍັງອັນນັ້ນ? ໜໍ່ໄມ້ ມາ ບໍ່? ມາຂາຍໃຫ້ຍານີ້ແຫຼະ. ໂອ້ຍ ນຶກວ່າຊິເອົາມາໃຫ້ ເອົາມາຂາຍ. ໂດຍ. ໜໍ່ໄມ້ຫຍັງຫັ້ນນະ? ໄມ້ບົງນະຍາ. ໂອ້ ເອົາມາຂາຍ. ໂດຍ. ຢາກຂາຍເທົ່າໃດ? ອີ່ແມ່ ແຕ່ຍາຊິໃຫ້ກະ ເອົ້າ ເທົ່າໃດກໍເອົາເນາະນາງ. ໃຫ້ 500 ກີບກໍພໍໄດ້ຊັ້ນ. ໄດ້ບໍ່ 500 ໄດ້ບໍ່? ກໍບໍ່ໄດ້ແລ້ວ. ອ້າວ ເຈົ້າຂອງວ່າໃຫ້ເທົ່າໃດກໍໄດ້ເດ້ ດຽວນີ້ເວົ້າ. ຄັນເທົ່າໃດກໍໄດ້ ກໍໄດ້. ຮະ? ໄດ້ຢູ່ດອກ. ເອົາເທົ່າໃດ ເທົ່າໃດກໍໄດ້ ກໍໃຫ້ 500 ເດ້. ມີແຕ່ນາງມາເລີຍ ນາງ ບໍ່ຕ້ອງເວົ້າເລື່ອງສາວນາງນະ ເວົ້າເລື່ອງໜໍ່ໄມ້ເຈົ້ານີ້. ເອົາແຕ່ເພິ່ນຊິໃຫ້ ເອົາ ແລ້ວແຕ່ຊິໃຫ້ ເຮົາຊິໃຫ້ 500 ຊັ້ນເດີ. ໄດ້ບໍ່? ໄດ້ບໍ່? 1,000 ໄປ 1,000 ນີ້. ຮະ? ຮະ? ບໍ່. ເອົ້າ ເພາະວ່າເທົ່າໃດກໍໄດ້ ມັນໄດ້ຊະ. ເວົ້າທີ່ເຕືອເອົາມາເຮັດໄດ້ນີ້ ມັນແນວໃດ? ຈັ່ງໃດກໍນ້ອຍວ່າຊິເອົາມາຂາຍໃຫ້ຍ່າຫັ້ນແຫຼະ. ເອົາມາຂາຍໄດ້ເທົ່າໃດແລ້ວບັດນີ້? 20 ພັນກໍນ້ອຍກໍເອົາ. 20 ພັນ ໂອເຄ. ກີ້ນີ້ວ່າເວົ້າເທົ່າໃດກໍໄດ້ ເອົາໃຫ້ 1,000 ບໍ່ເອົາ ບໍ່ເອົາ ວ່າມັນກໍບໍ່ແມ່ນແຫຼະນີ້. ຢາກໄດ້ 20 ພັນ. ໂດຍ. ໄປຊື້ອີສັງ ຢາກໄດ້ອີສັງ? ຂະນ້ອຍຢາກໄປຊື້ກາແຟກິນຫຍັງ ຂະນ້ອຍ ຊື້ກາແຟ. ໂດຍ. ໂອ້ຍເນາະ ຜູ້ ເອີ ນາງມາແຕ່ໃສນະ? ເອົານ້ຳມາ ເອົານ້ຳຕົວມາ. ສະບາຍດີເອື້ອຍ. ມາແຕ່ເອົານ້ຳ. ລູກສາວວ່າໄປລ້ຽງງົວ ລ້ຽງງົວແລ້ວກໍເອົານ້ຳມາເລີຍ. ໄດ້ຈັກໂຕເກາະ? ງົວຫະ? ໂດຍ. ໄດ້ສີ່ແຫຼະ. ແຜ່ເຕີບເໝືອນກັນເນາະ. ແມ່ນ ແມ່ນເບິດສາມ ແລ້ວກະໂຕທີສີ່ແຫຼະເປັນງົວເຖິກ. ໄດ້ບໍ່ 1,000? ເທົ່າໃດ 20 ພັນບໍ່? ໂອ້ຍເນາະ ອີ່ຕົນເດ້. ເອົາໄປໂລດ 50 ເອົາໄປຊື້ກາແຟກິນ. ມັກກິນກາແຟບໍ່? ໂດຍ. ຜົວຂ້ານ້ອຍຫາມາເຊົ້ານີ້ແຫຼະ. ອໍ ໄປຈ້ອຍບາດ ໄດ້ເງິນ. ຂອບໃຈເດີ. ໂອ້ ໂດຍ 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 ໂດຍ. ພີ່ນ້ອງເອີຍ ໄປ ບໍ່ປານນັ້ນກໍໄດ້ດອກ ເອົາຂຶ້ນເອງກໍໄດ້ ຄືຊິບໍລິການດີຫຍັງປານນັ້ນ. ພີ່ນ້ອງ ວ່າ ອ້າວ ລົດໃຜວ່າລົດຂະເຈົ້າຄາບໍ່ ວ່າແນມມາໂດຍ. ດຽວວ່າຈະມາລົດຂາຍຂີ້ຕົມນະ ຫັ້ນເຂົ້າບໍ່ໄດ້. ພາກັນໄປທາງໃດ? ມາແວະຫຼິ້ນນີ້ແຫຼະ ພໍດີ ອັນ ໄດ້ຂຶ້ນມາທາງນີ້ກໍເລີຍມາຢ້ຽມມາຢາມ ພີ່ນ້ອງເນາະ. ເຮີ້ຍ ເປັນຫຍັງອີກ? ອີຫຍັງເກາະ? ທຳມະດາ. ປ່ຽນກັນໄມ້ບໍ່? ເອົານາ ພໍດີມາຖາມຂ່າວຖາມຄາວເນາະ ພີ່ນ້ອງເອີຍ ກັບ ພໍດີມີອ້າຍໃຫຍ່ເພິ່ນຝາກເງິນມາໃຫ້ 500 ບາດ ມາໃຫ້ອີນາງເພິ່ນເຫັນຄລິບຕັ້ງແຕ່ຄາວໄປຢູ່ຮ້ານພຸ້ນແຫຼະ ເພິ່ນກໍໄດ້ຝາກມາໃຫ້ນ້ອງເພິ່ນຊື້ຂະໜົມ. ພີ່ນ້ອງເອີຍ ມາພັດວ່າ ອັນ ເອື້ອຍບໍ່ຢູ່ບໍ່? ເອື້ອຍໄປເຮັດງານແຫຼະ? ລົງເທດແຕ່ເຫິງແລ້ວ. ເຫິງເຕີບແລ້ວ. ໄປເຮັດງານຫຍັງ? ຈັກ ບໍ່ຮູ້ນຳເພິ່ນ. ແມ່ກໍບໍ່ຮູ້ ຖາມນ້ອງກໍບໍ່ຮູ້. ເພິ່ນບໍ່ໄດ້ຕິດຕໍ່ມາເລີຍເດ້. ຄັນໄປແລ້ວກໍແບບຊີ້ໂລດ ແບບ ເອີ ເວົ້າງ່າຍໆ ແບບຄັນໄປແລ້ວກໍມິດອິມຊິມ. ຄັນຖ້າວ່າ ຄັນໄດ້ເງິນໄດ້ຫຍັງແລ້ວ ຄັນກະວ່າຊິຝາກເງິນໃຫ້ແມ່ແລ້ວຈັ່ງໂທມາຫາ. ຄັນບໍ່ໄດ້ຝາກເງິນແລ້ວແມ່ນບໍ່ໂທຫາ ກໍບໍ່ບອກອີກວ່າຮອດບໍ່ຮອດ ກໍຍັງບໍ່ຮູ້. ໂອ້ຍ ຮອດນີ້ກໍຍັງບໍ່ບອກ. ບໍ່ບອກອີກ. ອໍ ໂທ້. ເອື້ອຍກໍຍັງບໍ່ຮູ້ອີກ. ກໍເອື້ອຍກໍຍັງຄິດຢູ່ວ່າມັນເປັນແນວໃດ ວ່າໄປບາດໃດບາດນັ້ນ. ບໍ່ແມ່ນຊິວ່າໄປເທື່ອດຽວນີ້ໄດ໋ ໄປແຕ່ລະເທື່ອຄືກັນ. ຮອດບໍ່ຮອດນີ້ບໍ່ສົນ. ບໍ່ສົນ. ເຈົ້າກໍແຊັດຖາມລູກຢູ່ບໍ່ລະ? ກໍແຊັດກໍເຫັນຢູ່ ເພິ່ນລົງໄປເບິ່ງ ຫາເພິ່ນກໍບໍ່ຕອບອີກ. ອ່ານຢູ່ແຕ່ບໍ່ຕອບ. ລອຍດິ ຍັງວ່າ ໂອ້ຍ ໂພດ ໂອ້ ນີ້ແມ່ເຈົ້າເສຍໃຈເດ້ ນ້ອຍໃຈເດ້ນີ້. ແລ້ວຈົນ ອ່ະ ຢ່າວ່າ ເອື້ອຍກໍ ອ້າວ ປ່ອຍຕາມເນາະ ກຳຕາມເວນເອື້ອຍນີ້ແຫຼະ ເຮັດໃດຊັ້ນ. ຊົງຊິຢາກໂທມາບອກແມ່ເດ້ວ່າເຮົາຮອດແລ້ວເດີ. ກໍແນວນັ້ນແຫຼະ ເອື້ອຍກໍຢາກຮ້າຍຢູ່ ໄປຮອດຫຼືບໍ່ຮອດ ເຮົາກໍຢາກຮູ້ແມ່ນລະວ່າຜູ້ເປັນແມ່ຫັ້ນນະ. ກໍບໍ່ສົນ ບໍ່ສົນໃຈນຳເຈົ້າ. ຄັນວ່າໂທມາມື້ໃດກໍ ແມ່ນວ່າແມ່ ເອົາບັນຊີໃຫ້ເຮົາ ເຮົາຊິໂອນເງິນໃຫ້ເຈົ້າ. ມີແຕ່ແບບນັ້ນໂລດ. ມີແຕ່ແບບນັ້ນ ແຕ່ລະເທື່ອມາກໍໄດ້ໄປຫາ. ໂອ້ ເນາະ. ບໍ່ບອກອີກວ່າຂ້ອຍຮອດ ຫຼືຂ້ອຍບໍ່ຮອດ ຫຼືຂ້ອຍເປັນຈັ່ງໃດ ຂ້ອຍກໍບໍ່ບອກເຈົ້າ. ເຈົ້າແຊັດຫາຂ້ອຍກໍຢ່າ ຂ້ອຍລົງເບິ່ງ ຂ້ອຍຫາບໍ່ຕອບເຈົ້າອີກ. ຂ້ອຍກໍຍັງວ່າ ໂອ້ ຂ້ອຍເມື່ອຍເດ້ວ່າ ອ່ະ ຢ່າ ເອື້ອຍກໍບໍ່ຢາກຄິດ ຄິດຫຼາຍກໍຈັກໜ້ອຍກໍແບບປະສາດຂຶ້ນນັ້ນແຫຼະ. ປະສາດຂຶ້ນອີກ. ນັ້ນແຫຼະ ເອື້ອຍກໍເອົາຕາມ ແບບກະທຳໃຈຫັ້ນແຫຼະ ກະຈົ່ມຢູ່ອີ່ຫຼະວ່າ ເຈົ້າຄິດຮອດແຮງກະໂທຫາແຫຼະ ບໍ່ວ່າຢ່າແຫຼະ ວ່າບໍ່ໂທດອກ. ຊິໂທໄປຫຍັງ? ມື້ວ່າລູກ ແບບວ່າລູກບໍ່ຢາກເວົ້ານຳເຮົາລະວະ. ຄວາມຄິດອັນນັ້ນ ຜູ້ເປັນແມ່ເປັນຫ່ວງຢູ່ແລ້ວລູກຫັ້ນ ບໍ່ຕຽງ ແຕ່ວ່າສົມມຸດວ່າເຮົາຮ້າຍສ່ຳໃດ ເຮົາກໍຫ່ວງຢູ່ແລ້ວລູກ. ກໍຢາກຮູ້ນີ້ແຫຼະ ບໍ່ໄດ້ວ່າ ເອື້ອຍກໍບໍ່ໄດ້ວ່າຫວັງວ່າຢາກໄດ້ແຕ່ເງິນ. ກໍຢາກຮູ້ວ່າຮອດບໍ່ຮອດ ໄດ້ເຮັດງານຫຍັງ ເຮົາກໍຢາກຮູ້. ມື້ວ່າລູກບໍ່ບອກແລ້ວກໍຢ່າ. ເອື້ອຍກໍເອົາທຳໃຈວ່າ ເປັນຈັ່ງໃດກໍບໍ່ຈັກ ເພິ່ນລົງໄປຫາພໍ່ເພິ່ນຢ່າ ເອື້ອຍກໍໄດ້ ເພາະວ່າພໍ່ເພິ່ນຢູ່ພຸ້ນເດ້. ເພິ່ນກໍຊິອາໄສໄປຢູ່ນຳພໍ່ເພິ່ນລະບາ ຄັນວ່າບໍ່ມີງານຫັ້ນນະ. ຄວາມຄິດຂອງເອື້ອຍກໍຊິແບບນັ້ນແຫຼະ. ຈັກແນວຊິເວົ້າ ຄັນວ່າເພິ່ນເຮັດງານແລ້ວເພິ່ນໄດ້ເງິນມື້ໃດແລ້ວ ແມ່ນໂທມາແຫຼະ ໂທມາແລ້ວແມ່ນ ແມ່ເອົາບັນຊີໃຫ້ເຮົາ ເຮົາຊິໂອນເງິນໃຫ້ເຈົ້າ 1000 ບໍ່ ຫຼື 2000 ແລ້ວຈັ່ງເວົ້ານຳເອື້ອຍ. ເວົ້ານັ້ນກໍເທົ່ານັ້ນແຫຼະ ແລ້ວກໍແລ້ວອີກ ແລ້ວຈ້ອຍ ແລ້ວອີກ. ກໍຈົນວ່າສິ້ນເດືອນອີກ ໄດ້ເງິນອີກ ກໍຈັ່ງໂທມາອີກ. ບໍ່ຮູ້ວ່າເປັນຄົນແບບໃດ ເປັນຄົນແບບນີ້ແຕ່ໃດມາ ໄປແຕ່ລະເທື່ອຄືກັນ. ຕອນເພິ່ນໂຊຕອນນັ້ນກໍຄືກັນ ຈົນກັບວ່າບໍ່ລອດແລ້ວໂທມາຫາແມ່ບາດນີ້. ເອື້ອຍກໍບໍ່ຈັກແນວຊິເວົ້າ ລູກກໍ ເຮົາກໍລ້ຽງໄດ້ແຕ່ຮ່າງກາຍເນາະ. ຈິດໃຈເຂົາຈັກເຂົາຊິຄິດແບບໃດ. ກໍຍັງບອກອີ່ຫຼ້າຢູ່ ອີ່ຫຼ້າກໍຄັນໃຫຍ່ກໍຢ່າເຮັດແບບນີ້ເດີວ່າ ເຮົາແຮງກວ່າຫັ້ນ ເພິ່ນວ່າ. ເອົາຢ່າ ຜູ້ນ້ອງກໍໄດ້ ຜູ້ນ້ອງ ເຮົາແຮງຊິໄປກວ່າຫັ້ນອີກວ່າ. ເຮົາຊິບໍ່ສົນໃຈອີກ ເອົາຢ່າວ່າ. ເຈົ້າຊິໄປໃສ? ໂອ້ ເວົ້າໄປແຕ່ນາຍ. ຂະໜາດໄປໃກ້ໆ ນີ້ຍັງອົດບໍ່ໄດ້ເລີຍ ໄປໃສ? ຍັງຄິດຮອດແມ່ແລ້ວບໍ່? ໄດ້ ຊິໄປໃສກໍໄປເນາະ ແຕ່ຄິດແນມໂທບອກຫັ້ນນະ ແມ່ນ ຄິດແນມສົ່ງຂ່າວ ສົ່ງຂ່າວ ໄປຫາເງິນຫາຄຳຢູ່ໄກຢູ່ໃສກໍຢ່າດອກ ກໍຄິດແນມສົ່ງຂ່າວ ນັ້ນແຫຼະ ເຮົາກໍຢາກຮູ້ ສົມມຸດວ່າເນາະ ວ່າເພິ່ນຮ້າຍເປັນຫັ້ນເປັນນີ້ ແມ່ກໍບໍ່ຮູ້ຫັ້ນນະ. ເຮົາຊິຮູ້ແບບໃດ ອັນນີ້ລູກຈັກໄປແບບໃດ ຈັກຢູ່ໃສ ກໍບໍ່ຮູ້ເລີຍ ຢ່າ ເອື້ອຍກໍໄດ້ຕາມໃຈເພິ່ນ ແລ້ວແຕ່ເພິ່ນສະບາຍໃຈເພິ່ນນັ້ນແຫຼະ ເຮົາກໍບໍ່ຢາກລົບກວນອີກນະ. ຫຼືວ່າເອື້ອຍກໍ ບາງທີເອື້ອຍກໍຄິດຢູ່ວ່າ ບາງທີນີ້ລູກນີ້ຄິດວ່າແມ່ນີ້ຢາກໄດ້ແຕ່ເງິນບໍ່ ຫື ເອື້ອຍໃຫ້ເປັນຫຍັງກໍໄດ້ນ້ອງເອີຍ. ໂດຍ ເອື້ອຍຄິດແຕ່ວ່າເປັນຫ່ວງລູກ ຢາກໃຫ້ ຢາກຮູ້ບ່ອນລູກຢູ່ຊື່ໆ ກໍບໍ່ໄດ້ຄິດວ່າລູກໄປຫາເງິນແລ້ວຢາກໄດ້ແຕ່ເງິນ ຫື. ເພາະວ່າເຮົາກໍຫາໄດ້ຢູ່ ເຮົາກໍບໍ່ໄດ້ເຈັບບໍ່ໄດ້ໂຊຫັ້ນນະ. ເອື້ອຍຄິດວ່າ ໂດຍ ຄັນວ່າເຮົາເຈັບເຮົາໂຊອັນນັ້ນແຫຼະ ອີກສະຖານະໜຶ່ງມັນຈຳເປັນ. ອັນນີ້ເຮົາກໍຢູ່ດີມີແຮງ ຄິດວ່າເອື້ອຍກໍຊິຫາກິນ ເອື້ອຍເວົ້າຫັ້ນ ຂໍແຕ່ໃຫ້ຮູ້ບ່ອນຢູ່ກັບລູກ ກຸ້ມລູກຫັ້ນແຫຼະ. ຕົວເອງກຸ້ມຕົນເອງກໍດີໃຈແລ້ວ ເອື້ອຍຫັ້ນ ເປັນຫ່ວງຫັ້ນແຫຼະເນາະ. ແມ່ນ ເປັນໃດກໍຢາກຮູ້ວ່າເປັນຫຍັງຢູ່ ເຮັດຫຍັງຢູ່ ແຄ່ນັ້ນແຫຼະ ພີ່ນ້ອງເອີຍ. ເອົາ ມີແຕ່ແນວນັ້ນແຫຼະ ແນວໃດກະ ພີ່ນ້ອງເອີຍ ຢູ່ສອງຄົນ. ບໍ່ເຖິງບໍ່ໄດ້ຊິເຂົ້າໂຮງຮຽນ ເດືອນທີ່ມານີ້ແຫຼະເນາະ ໃກ້ແລ້ວຫວານີ້ ໃກ້ແລ້ວນີ້. ພີ່ນ້ອງເອີຍເນາະ ດຽວບໍ່ຕຽງຊິເອົາເງິນໃຫ້ອີ່ຫຼ້າກ່ອນ. 500 ມັນໄດ້ຢູ່ປະມານ 300,000 ປາຍ. ອ່ະ ແລ້ວບ່າວຊິໃຫ້ 400,000 ເລີຍເດີ. ຂອບໃຈ ໂດຍ ຂອບໃຈເພິ່ນນີ້ ຍົກມືຂອບໃຈແດ່. ຂອບໃຈເດີ ຜູ້ໃຫຍ່ໃຈດີທີ່ຝາກເງິນມາໃຫ້ອີ່ຫຼ້າຊື້ຂະໜົມ ກໍຂໍໃຫ້ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເດີ ໃຫ້ລວຍຍິ່ງໆຂຶ້ນໄປອີກ ແລ້ວກໍຂອບໃຈນຳບ່າວຕຽງນຳ. ໂດຍ ສາທຸ ເວົ້າບໍ່ເປັນ ໂອເຄ ວ່າບໍ່ເປັນ ບັດນະບ່າວເພິ່ນເວົ້າບໍ່ເປັນ. ເຮົາກໍວ່າໄດ້ວ່າຢູ່ດີມີແຮງຫັ້ນແຫຼະ. ບໍ່ ນະບ່າວບໍ່ຢາກໄດ້ຫຍັງດອກ ໄດ້ແຄ່ສອງຢ່າງ ຢູ່ດີມີແຮງກັບຢາກລ່ຳຢາກລວຍ ພໍແລ້ວ. ລ່ຳລວຍມີເງິນຫຼາຍໆ ຢູ່ດີມີແຮງກໍພໍແລ້ວ. ໂດຍ ອ່ະ ຊັ້ນສາວນາງກະເນາະ ກະຂໍຂອບມົກຂອບໃຈທາງຜູ້ໃຫຍ່ເພິ່ນ ທີ່ຝາກເງິນມາໃຫ້ລູກສາວນາງມື້ນີ້ ກະຂໍໃຫ້ຊຸມເຈົ້າຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ຄິດສິ່ງໃດກະຂໍໃຫ້ໄດ້ສິ່ງນັ້ນ ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນເດີ ໃຫ້ສຸກກາຍສະບາຍໃຈ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ. ພ້ອມດ້ວຍກັບບ່າວຕຽງທີ່ມາຢ້ຽມຢາມເອື້ອຍ ກໍຂໍໃຫ້ເຈົ້າຢູ່ດີມີແຮງ ການງານການເງິນຂອງເຈົ້າກໍຂໍໃຫ້ມັນເຕີບໂຕຈະເລີນຮຸ່ງເຮືອງໄປເດີນ້ອງເດີ ໃຫ້ຍິ່ງໆຂຶ້ນໄປ ສາທຸ ສາທຸ. ໂດຍ ເອົ້າ ພີ່ນ້ອງເອີຍ ບ່າວຕຽງກະນີ້ແຫຼະ ດຽວຊິຂໍໂຕໄປວຽກຕໍ່ກ່ອນເນາະ ດຽວກໍຈະມາແວະຫາອີ່ຫຼ້າ ມາບັດນີ້ກໍເຫຼືອສອງແມ່ລູກແລ້ວ ພີ່ນ້ອງເອີຍເນາະ ວ່າຊິມາເວົ້າຫຍອກເພິ່ນຢູ່ຕະກີ້ ໄປບໍ່ ໄປຢູ່ນຳລາວບ່າວ ແຮງເຕັກແລ້ວບັດນີ້ ໄປແລ້ວ ພີ່ນ້ອງເອີຍ ຜູ້ໃຫຍ່ນະ ນ້ອງມວຍເນາະ. ເຫຼືອແຕ່ອີ່ຫຼ້ານີ້ແຫຼະ ສອງຄົນ ເນາະ ເພິ່ນກໍເປີດຮຽນ ເອື້ອຍກໍຢູ່ຜູ້ດຽວອີກ ບັດນີ້ກໍໄປນຳງົວພຸ້ນແຫຼະ ເອື້ອຍກໍໄດ້ ເພາະວ່າເປີດໂຮງຮຽນກໍໄປໂຮງຮຽນຄູ່ມື້ແຫຼະ ເພິ່ນກໍໄດ້. ເອົາ ອີຫຍັງອີກອັນນັ້ນ? ໂອ້ຍ ເປັນຫຍັງຍາຍ? ນັ້ນແຫຼະ ກິນໝາກແຕງ ນີ້ແຫຼະ ຂະນ້ອຍມາໃຫ້ຜູ້ນີ້ບັດນີ້. ຮະ? ຂະນ້ອຍໃຫ້ຜູ້ນີ້ຊື້ໃຫ້ບັດນີ້. ເອົ້າ ເອົ້າ ໄປນຳກັນວ່າໃຫ້ຜູ້ນີ້ຊື້ໃຫ້ຢູ່. ຄືວ່ານັ້ນແຫຼະ ໃຜໃຫ້ຜູ້ໃດ? ໃຫ້ຜູ້ໃດ? ໃຫ້ຜູ້ນີ້ ໃຫ້ບໍ່ແມ່ ໃຫ້ນ້ອງເມກຊື້. ໂດຍ. ເອົາ ມັນຍັງ ມັນຄືບໍ່ເບິດຈັກເທື່ອນະ? ຢູ່ໃນເຮືອນຂະນ້ອຍກໍຍັງຫຼາຍເຕີບ. ໂອ້ ໜຶ່ງບໍ່ ໄປຢູ່ເຮືອນອີກອັນນີ້ ມາແລ້ວແຫຼະຊັ້ນນະ. ເທົ່າໃດ ຊິຂາຍເທົ່າໃດອັນນີ້ນະ? 20 ພັນຊະບັດນີ້ 20 ພັນ. ໂດຍ. ມັນກອດກູ ຕັດສົງສານ 20 ພັນ. ໂດຍ. ເອົາມາກິນນີ້ກໍວ່າ 20 ພັນ. ດຽວຂອງຍ່າໃຫ້ ຂະນ້ອຍ 50 ກໍຂະນ້ອຍກໍເອົາ 50. ເອົາ 50 ກໍບໍ່ໄດ້ບໍ່ ສອງຖົງນີ້ ສອງຖົງ 50. ໄດ້ແລ້ວ ບໍ່ໄດ້ອີກບາດນີ້. ໂອ້ ເອົ້າ ບ່າວເມກກໍຢູ່ນຳກັນເດ້ ກໍກິນນຳກັນ. ເຫຼືອແລ້ວ. ຕຶງໂພດໄດ້ຍາຍນີ້ ເບິ່ງ ເອົາ 20 ພັນໄດ້ເດີ ເດີ ເອົາ. ໂອ້ ໂພດໂພ ໄປແລ້ວບັດນີ້ ໄດ້ເງິນໄດ້ເມືອໂລດເນາະ. ໂອ້ ຕາຍ ໂອເຄ ພໍດີແລ້ວ ປັນກັນຜູ້ລະຖົງເລີຍນາງເດີ. ໂອ້ຍ ເອົາມາກິນເດີ ເອື້ອຍແຮ່ງກິນບໍ່ໄດ້ ຄະລຳຢູ່. ຫື? ຄະລຳກິນໜໍ່ໄມ້. ເປັນຫຍັງ? ໄຕນີ້ແລ້ວ ໝາກຂະຫຼັງນີ້ແຫຼະ ຂະໂມຍ. ຍັງບໍ່ເຊົາບໍ່? ຂຶ້ນອີກແຫຼະ ໄປແບກໜໍ່ໄມ້ມາຂາຍຊ່ວງໜຶ່ງຫັ້ນແຫຼະ ກໍໄປຫາໂລກາ ຊ່ວງໂລກາອັນນີ້ ແລ້ວເລີ່ມເປັນອັນນິ້ວປູນ ແບບອັນມັນເລີ່ມເກາະຕົວແລ້ວບັດນີ້ ແລ້ວກໍກິນຢາ ແລ້ວກໍຕົ້ມຮາກໄມ້ເອື້ອຍກໍໄດ້ ຄະລຳໜໍ່ໄມ້ນີ້ເຂົາຫ້າມເລີຍ ໜໍ່ໄມ້ ປູນເກາະນີ້ກໍລະວັງ. ນັ້ນແຫຼະ. ຕ້ອງກິນນັ້ນໃຫ້ມັນຂັບອອກ. ແມ່ນ ເພິ່ນກໍບອກໃຫ້ກິນນ້ຳສະອາດ ແລ້ວເອື້ອຍກໍເລີຍຊື້ນ້ຳຫົວເສືອ ນ້ຳອັນນີ້ ຊື້ມາ ຊື້ດອກໃຫ້ຫຼານກິນ. ນ້ຳນີ້ໂຕກິນ ໂຕກິນວ່າແມ່ໂຕວ່າ ແມ່ໂຕກິນນ້ຳຫົວເສືອ ນ້ຳສະອາດ. ເສຍສະຫຼະໃຫ້ແມ່ ແມ່ເສຍສະຫຼະໃຫ້ລູກຫຼາຍແລ້ວ. ອັນນີ້ກໍສະອາດຢູ່ ແຕ່ວ່າມັນບໍ່ອັນນັ້ນເນາະ. ມັນກໍບໍ່ສຸດສ່ຳຕອນນັ້ນ. ແມ່ນ ແມ່ນໆ. ຕອນນັ້ນມັນເປັນແບບວ່າ ມັນເປັນຢານຳ ເພິ່ນເວົ້າ ໄປຫາໝໍແຫຼະ ເອື້ອຍກໍໄປເບິດລ້ານໜຶ່ງ ສອງສາມມື້ ເນາະ ພີ່ນ້ອງເອີຍ. ນີ້ແຫຼະ ຈັ່ງວ່າກໍຄິດໄປຄິດມາແລ້ວກໍຢ່າ ເອື້ອຍກໍ ຕະກີ້ກໍຈົ່ມກັບລູກ ແລ້ວວ່ານ້ອຍໃຈລູກໄປບໍ່ຕິດຕໍ່ມາ ຄິດໄປຄິດມາ ຢ່າແຫຼະ ຊີວິດຕົວເອງກໍພໍແຮງແຫຼະນະ ແຕ່ລະມື້. ແມ່ນໆໆ. ເພາະວ່າເອື້ອຍກໍເຮັດໜັກບໍ່ໄດ້ ເຈັບແບບເຈັບອອກຮ້ອນອອກລົນນັ້ນແຫຼະ ມື້ນັ້ນກໍນອນ ແລ້ວກໍໄປຫາໝໍ ບາດນີ້ຫັ້ນ ມັນບໍ່ລອດເດ້ຊະ ໄປແລ້ວເບິດລ້ານໜຶ່ງ ແລ້ວກໍມາກິນຢາ ແລ້ວກໍຫາຮາກໄມ້ກິນນຳ ມັນເລີ່ມອັນນັ້ນແຫຼະ ເຂົາ ເບື້ອງເກົ່ານັ້ນແຫຼະ ມັນຂະຫຼັງກໍໄດ້ ເບື້ອງເຄີຍເປັນນັ້ນແຫຼະ ເພາະວ່າ ເປັນໃນ ເປັນໃຜຄັນໄດ້ເປັນນີ້ ນັ້ນແຫຼະ ເຍົາເຊົາຍາກເນາະ ມັນແບບປຸບໆວັບໆມາຢູ່ນະ ພີ່ນ້ອງ ເປັນໆເຊົາໆ ແບບລັກສະນະວ່າແບບເຮັດໜັກແຮງບໍ່ໄດ້ເລີຍນະ. ເອື້ອຍໄປເນາະ ຫາໜໍ່ໄມ້ ໜໍ່ໄມ້ກໍແນວມັນໜັກຢູ່ແລ້ວ ໄດ້ຫຼາຍ ບັດແຮງຢາກໄດ້ຫຼາຍ ຂອງເຮົາຫາມາຂາຍຢູ່ແລ້ວນະ ຄວາມຄິດຂອງເອື້ອຍກໍຢູ່ເຄິ່ງກະສອບ ມັນກໍເຕີບໜຶ່ງພຸ້ນແຫຼະ. ບັດນີ້ໄປລົກກ້າອີກກໍໄດ້ມື້ລະ 100 ປາຍພຸ້ນແຫຼະ 100 ປາຍມັດ ຮັບຈ້າງມັດ 2000 ນີ້ຊະ ກໍບືນຕາຍແຫຼະ ເວົ້າງ່າຍໆຊະ. ມັນຫາກບັດພະຍາດເຮົານີ້ແຫຼະ ມັນບໍ່ເຮັດນຳຫັ້ນນະ ແບບຈິດໃຈເຮົາບັດຢາກເຮັດບາດນີ້. ແມ່ນຢູ່. ແບບເຮົາບັດໄປໄດ້ມາໄດ້ຫັ້ນແຫຼະນ້ອງເອີຍ ມັນບໍ່ເຖິງຂັ້ນວ່າແບບນອນໂຊມແລ້ວ ໄປບໍ່ໄດ້ຕອນນັ້ນ ເຂົາບໍ່ໃຫ້ກິນໜໍ່ໄມ້ ຫາບໍ່ໄດ້ກິນເລີຍ ເອື້ອຍກໍໄດ້ອົດເອົາ ຢາກຊິຕາຍແລ້ວ ຫາບໍ່ໄດ້ກິນ ເນາະ. ພີ່ນ້ອງເອີຍ. ຊິເຮັດແນວໃດ? ໄຄແດ່ແລ້ວບໍ່? ໄຄຢູ່. ກິນເຂົ້າເຈົ້າ ເຂົ້າໜຶ້ງກໍກິນແບບນັ້ນ ນີ້ແຫຼະ ເອື້ອຍກໍຍັງວ່າ ຈົນບໍ່ຢາກເວົ້າເລີຍນະ ຢ່າ ໄດ້ຢູ່ໄປ ຈັກພະຍາດອັນນີ້ມັນບໍ່ເຊົາຈັກເທື່ອ ກໍຈັກຊິຢູ່ໄປຮອດມື້ໃດຫັ້ນແຫຼະ. ເອີ ກໍບໍ່ເວົ້ານັ້ນ ນີ້ ເອື້ອຍກໍ ຢ່າໃຫ້ ຄິດແບບນັ້ນແຫຼະ. ໄວ້ກ່ອນເລີຍ ໃຫ້ ເອີ ແມ່ຜູ້ດຽວເນາະ. ໂດຍ ເອີ ແຮງນັ້ນ ເປັນຫຍັງດອກເອີຍ ໄດ້ຢູ່ດອກ. ສ່ຳອາຍຸກໍຍັງບໍ່ໄດ້ຫຼາຍພີ່ນ້ອງເອີຍ ເຮົາກິນນັ້ນກິນນີ້ກໍເຊົາຢູ່ ຖ້າ 60-70 ມັນຍັງວ່າໄປອີກປະເດັນໜຶ່ງ. ກໍຈັ່ງວ່ານີ້ແຫຼະ ນ້ອງເອີຍ ກໍວ່າອາຍຸ ບັດເຂົາຜູ້ນ້ອຍກວ່າເອື້ອຍອີກ ອາຍຸ 20 ປາຍກໍຍັງຕາຍ. ບໍ່ຢາກ ກໍເປັນອັນນີ້ແຫຼະ ກໍຊິວ່ານະ ບັດເອື້ອຍກໍສ່ຳນີ້ແລ້ວເນາະ 40 ປາຍ ມັນກໍ ເຂົາຜູ້ອາຍຸ 20 ປາຍ ເຂົາກໍຍັງເປັນອັນນີ້ຄືກັນ. ເອີ ນັ້ນແຫຼະ ເປັນແບບວ່າເຊົາແລ້ວ ແລ້ວກໍໄປຫາແບບໄປຫາຂຸດຂີ້ຫຼໍ່ແຫຼະ ແບບມັນຢູ່ບໍ່ໄດ້ແຫຼະ ເວົ້າງ່າຍໆ ໄປຂຸດຂີ້ຫຼໍ່ມາ ແລ້ວບັດນີ້ແຫຼະ ມັນກຶບເຂົ້າບັດນີ້ ແລ້ວກໍຕາຍເລີຍ ລາວກໍໄດ້ ແບບມາຂະລັງ ແບບມັນເພພັງແຮງເດ້ຊະ. ມັນ ຖ້າມັນພັງສຸດແລ້ວກໍ ຖ້າເຮົາບໍ່ ມັນຕ້ອງໄປຟອກຄືແມ່ນະ ຕູ້ແມ່ນ. ນັ້ນແຫຼະ ຖ້າບໍ່ໄດ້ໄປຟອກນະ ມັນກໍທຳງານບໍ່ໄດ້ເລີຍ. ກໍຄືວ່າແຫຼະ ເຂົາກໍເປັນຄົນບໍ່ມີແຫຼະນ້ອງເອີຍ ກໍລັກສະນະຄືເອື້ອຍເນາະ. ແມ່ນ. ພໍຊ່ຳນີ້ກໍຄືເຮືອນນີ້ກໍໄດ້ຍ້ອນນ້ອງຍ້ອນນຸ່ງມານັ້ນ ຊິເອົາເງິນໃສໄປຟອກ ເອົ້າ. ແມ່ນ. ເຈົ້າກໍຕ້ອງຢູ່ແບບວ່າຢູ່ຊົມຊາມ ກິນຮາກໄມ້ ມັນເຊົາແລ້ວກໍເຊົາ. ໂດຍ. ມັນບໍ່ເຊົາແລ້ວກໍຕາຍ. ແຕ່ວ່າອັນນັ້ນເວົ້າພື້ນເຖິງຂັ້ນສຸດດອກ ແຕ່ວ່າ ນັ້ນແຫຼະ ຂອງເອື້ອຍມັນບໍ່ ມັນເຊື່ອມເນາະ ມັນເຈັບ ມັນຫີນປູນ ມັນເກາະນັ້ນຊື່. ແມ່ນ ມັນເກາະ ມີແຕ່ວ່າເຮົາກິນຫວານກິນຫຍັງແລ້ວມັນຂັບຕົວນັ້ນອອກໄປ ຄ້າຍໆຄືໜິ້ວຫັ້ນແຫຼະ ຄຳວ່າປູນກໍ ແຕ່ແບບມັນບວມຢູ່ ແບບມັນອັນນັ້ນນະນະ. ມັນເປັນຖົງນ້ຳແມ່ນບໍ່? ແມ່ນ. ແບບ ເປັນແບບນັ້ນແຫຼະ. ແມ່ນໆ ແຕ່ມັນກໍເປັນຄົນລະຢ່າງກັນຫັ້ນນະ ມັນຍັງທຳງານຢູ່ ແຕ່ວ່າຄືມັນມີອັນນັ້ນຢູ່ໃນຫັ້ນຊື່ໆ ບໍ່ ແບບຕູ້ແມ່ຍັງວ່າມັນບໍ່ທຳງານເລີຍຫັ້ນນະ. ປະມານນັ້ນ ຄືບໍ່ເຮັດງານເລີຍ. ອັນນີ້ຍັງທຳງານຢູ່ ແຕ່ວ່າເຂົາພະຍາຍາມບໍ່ໃຫ້ເຮັດວຽກໜັກຫັ້ນແຫຼະ. ກໍຄືແບບປີນັ້ນນ້ອງຖາມນັ້ນ ເອື້ອຍກໍໄປກິນຢາຢູ່ທ່ານໝໍບຸນໂຮມພຸ້ນແຫຼະ ກໍແນວດຽວນີ້ແຫຼະນີ້ ເບິ່ງແດ່ຈັກປີແລ້ວ ກໍຍັງບໍ່ເຊົາ. ແມ່ນໆ ມັນແບບວ່າ ລາງເທື່ອນີ້ ຖ້າມັນເຊົາຄືກັນ ຄ້າຍໆແບບເປັນຫິ້ວ ຜູ້ເຫັນປູນຄືກັບໜິ້ວ ຖ້າວ່າໜິ້ວເຮົາກະມັນເຊົາ ມັນຄືມັນອອກແລ້ວ ຖ້າເຮົາໄປກິນແນວນ້ຳໃນນີ້ບໍ່ສະອາດ ມັນກໍກໍ່ມາໃໝ່ອີກເດ້ ມັນກ້ອນກັນມາອີກເດ້. ຊິແມ່ນແບບນັ້ນແຫຼະ. ເພາະວ່າບາງຄົນນີ້ບໍ່ຮູ້ວ່າ ເອີ ເຮົາກິນຮາກຫວານຮາກຢາແລ້ວໜິ້ວອອກແລ້ວສະບາຍແລ້ວ ບໍ່ແມ່ນໃດ໋. ຖ້າເຈົ້າໄປກິນແນວທີ່ວ່ານ້ຳມັນບໍ່ສະອາດ ມັນກໍກ້ອນມາຄືເກົ່າ. ເອື້ອຍສັງເກດເບິ່ງວ່າ ສົມມຸດວ່າເອື້ອຍໜຶ້ງເຂົ້າເນາະ ໝໍ້ໜຶ້ງມັນຊິຂາດນຳກົ້ນມັນເນາະ. ສົມມຸດວ່າເອື້ອຍນີ້ ມັນຂາດແລ້ວ ເອື້ອຍຖິ້ມໝໍ້ໜຶ້ງເກົ່າ ຫຼືວ່າບໍ່ຖິ້ມກະລ້າງໃຫ້ມັນສະອາດ ແລ້ວກະເອື້ອຍມາລອງເບິ່ງ ມັນເຄືອບໃໝ່ອີກ. ຫຼືວ່າເອື້ອຍໄປຊື້ໝໍ້ໃໝ່ມາ ບັດນີ້ໝໍ້ໃໝ່ມາເຮັດຄືເກົ່ານະ ແລ້ວມັນກະເກີ້ມໃໝ່ອີກ. ນັ້ນຄືແບບວ່າເຮົາກິນ ປຽບເໝືອນຄົນມັນກະກິນນ້ຳລົງຊຸມື້ນະ ມັນກະກ້ອນທຸກມື້ເດ້ ສານນ້ຳມັນບໍ່ສະອາດນະ. ເຈົ້າສັງເກດເບິ່ງນ້ຳບາດານເຮົານີ້ ມາຕົ້ມຢູ່ກົ້ນໝໍ້ໜຶ້ງ ໜຶ້ງເຂົ້າ ເກີ້ມໂລດແຫຼະ ໜາຂຶ້ນ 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 ແບບດຽວກັນ. ແມ່ນ. ແບບນັ້ນແຫຼະ. ນັ້ນແຫຼະ ເອື້ອຍກໍຄິດວ່າ ເອີ ມັນບໍ່ເຊົາດອກ ຫາກະຢ່າມັນ. ບໍ່ເຊົາ ແຕ່ວ່າເຮົາຂັບຕົວນັ້ນອອກແລ້ວ ເຮົາຄຸມໃຫ້ກິນນ້ຳສະອາດຫັ້ນນະ. ຄວາມໝາຍວ່າຄືເຮົາບໍ່ໃຫ້ກິນແບບນ້ຳບາດອກບາດານນີ້ບໍ່ໃກ້ເລີຍນະ. ເອີ ຕ້ອງນ້ຳອະນາໄມຢ່າງດຽວນະ. ກໍກິນຄືເກົ່າແລ້ວ ນ້ຳບາດານ. ຕົວນັ້ນແຫຼະ ກໍຍອມຮັບວ່າກໍກິນຄືເກົ່າແລ້ວ ເຮົາເຮັດຢູ່ເຮັດກິນໄປຫຍັງນີ້ແຫຼະ. ບາງທີກໍບໍ່ໄດ້ໄປຊື້ກໍຢູ່ກໍກິນຄືເກົ່າ. ແມ່ນໆ ນັ້ນແຫຼະ ຕົວນັ້ນມັນ ແບບມັນຂະມັງເດ້ຊະ. ຄືເຮົາຖ້າມັນຫຼີກໄດ້ກໍອົດເອົາຫັ້ນນະ ພະຍາຍາມຫຼີກເອົາຫັ້ນແຫຼະ ເພາະວ່າເຮົາບໍ່ຢາກເປັນເດ້. ຄືເຮົາອະທິບາຍໃຫ້ເຈົ້າຟັງຫັ້ນແຫຼະ ເພາະວ່າຖ້າເຈົ້າໄປຊື້ໝໍ້ໜຶ້ງໃໝ່ ມັນກໍຄືເກົ່າ ເຈົ້າເອົານ້ຳບາດານຕົ້ມນີ້ ມັນກໍຄືເກົ່າອີກ ມັນກໍຂາດຄືເກົ່າຫັ້ນນະ. ເອີ ຄວາມໝາຍວ່າຄືກໍຕ້ອງຫຼີກຫັ້ນແຫຼະ ເຮັດໄດ້ ເພື່ອຊີວິດເຮົານີ້ແຫຼະ ອົດເອົາຫັ້ນແຫຼະ ບໍ່ມີກະຂາຍງົວຕົວໜຶ່ງເນາະລະ. ແມ່ນຢູ່ ຢາກໃຫ້ຂາຍຢູ່ ຈັກບໍ່ໄດ້ມາຊື້ນ້ຳອະນາໄມກິນ ເຮັດໄດ້. ເອີ ແຕ່ເຮົາກໍຕ້ອງເອົາຊີວິດເຮົາໄວ້ກ່ອນຫັ້ນນະ ແນວໃດມັນຊິບໍ່ເຈັບບໍ່ເປັນ ເຮັດເອົາແຫຼະ ເຮັດໄດ້. ກໍວ່າພະຍາຍາມນັ້ນແຫຼະ ຈັ່ງອົດ ຄັນບໍ່ໄດ້ກິນຫຍັງກໍໄດ້ອົດໄປກ່ອນວ່າ ເພາະວ່າຊ່ວງນີ້ມັນເລີ່ມເປັນອີກແລ້ວ ກໍເລີຍອົດ. ກໍວ່າເຫິງເຕີບແລ້ວບໍ່ໄດ້ຂຶ້ນ ມາຂຶ້ນຊ່ວງນີ້ແຫຼະ ຄືວ່າແລ້ວເຮົາ ຮັບຈ້າງເນາະ ດຶງກ້າ ມັນກໍໜັກຢູ່ແລ້ວ. ແມ່ນໆ ແຕ່ລະມື້ເອື້ອຍໄດ້ມື້ລະ 120 110 ແບບຊີ້ຫັ້ນນະ. ເພື່ອຊິຮອດ 100 ມັດກ້າກໍໄດ້ ມັນກໍບໍ່ໄດ້ງ່າຍ ມັນໜັກ. ກະຄືວ່າແຫຼະ ເຮົາກະບືນຕາຍ ແບບເຮົາກະໄປໄດ້ມາໄດ້ ຢາກມີແຫຼະເນາະ ເຮັດ ແມ່ນ ກະພໍໄດ້ຢູ່ໄດ້ກິນນີ້ແຫຼະນ້ອງເອີຍ. ກະບໍ່ໄດ້ວ່າອັນນັ້ນດອກ ບໍ່ໄດ້ຊື້ຢູ່ຊື້ກິນແຕ່ລະມື້. ຖ້າອີ່ຫຼ້າແຫຼະ ອີ່ຫຼ້າບໍ່ໃຫຍ່ຈັກເທື່ອ. ອົດເອົາ ອົດເອົາ ຈັກໜ້ອຍກໍໄດ້ກິນເງິນເດືອນດອກ. ປະກວດນາງງາມ ຊິໄດ້ຫຼາຍໄດ໋ນັ້ນແຫຼະ. ຍັງຕົກຮອບຢູ່ບໍ່? ຍັງຕົກຮອບຢູ່ ໄດ້ຮອບຢູ່ດອກ. ລ້ຽງຊີ້ນດາດນະບ່າວນີ້ເດີ ຖ້າໄປກວດໄດ້ມົງກຸດ. ໄປຊະພີ່ນ້ອງເອີຍ ບ່າວຕຽງກໍຂໍໂຕກັບກ່ອນ ນຳຄ່ຳມືດແລ້ວ ຈັ່ງໃດກະໂທຫາເດີ. ໂດຍ ມີຫຍັງກໍໄດ້ ມັນຈຳເປັນແນວໃດ ສຸກເສີນຫຍັງກໍໂທຫາຄືເກົ່າ ບໍ່ເປັນຫຍັງດອກ. ກໍບໍ່ມີບັນຫາ ກໍມີແຕ່ນ້ອງຫັ້ນແຫຼະ. ນັ້ນແຫຼະ ນັ້ນແຫຼະ ບອກເຜື່ອໄວ້ ໂດຍ ຢ້ານວ່ານັ້ນນີ້ແຫຼະ ຈະວ່າເກງມົກເກງໃຈກໍບໍ່ດອກ ນັ້ນ ໂທຫາໄດ້ຄືເກົ່າ. ສົມມຸດວ່າກໍແມ່ນຢູ່ ເອື້ອຍຢູ່ພີ້ກໍມັນຈັກຊິອາໄສໃຜ ກໍບໍ່ວິດນ້ອງຄືເກົ່າແຫຼະ ວ່າເພິ່ນຮ້າຍເປັນຫັ້ນເປັນນີ້ກໍໄດ້ ເອື້ອຍກໍໄດ້ບໍ່ມີທາງເພິ່ງແລ້ວ ກໍຄືເຫັນນັ້ນແຫຼະ. ບໍ່ຍາກດອກ ໂທໄປໂລດ ແນວໃດກໍ ວິດກໍແຕ່ຜ່ານມາກໍມາປັດຈຸບັນກໍຄືເກົ່າແຫຼະນ້ອງເອີຍ ຊິວ່າໃດ ຊ່ອຍກັນໄປພີ່ນ້ອງເອີຍເນາະ. ທາງເອື້ອຍລາວກໍໃຫ້ລູກສອງຄົນໄປຢູ່ເຝົ້າຮ້ານເອົານ້ອງນຳ ບາງຫັ້ນກໍໄດ້. ຫັ້ນແຫຼະ ຖ້າວ່າງກໍບໍ່ມີຫຍັງກໍໄປເດີ ໄປຫຼິ້ນຄືເກົ່າກໍໄດ້ ແລ້ວກໍຢາກມາກໍມາ ຢາກໄປກໍໄປ ຄືລາວບ່າວບອກຫັ້ນແຫຼະ. ພີ່ນ້ອງເອີຍ ບໍ່ມີຫຍັງຍາກ. ໄປ ຂໍຕົວເດີນທາງກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ໂດຍ ຂອບໃຈຫຼາຍໆເດີ ເບິດສູ່ຜູ້ສູ່ຄົນ FC ເນາະ ມາຢ້ຽມທາງເອື້ອຍນາງ ແລ້ວກໍອີ່ຫຼ້າເພິ່ນມື້ນີ້.